ຄຳນີ້ກິໂລໜຶ່ງບໍ່ທໍ່ສ່ຳຝ່າມື ແຕ່ມູນຄ່າ 85,000 ໂດລາ. ໄມ້ທ່ອນບັກໃຫຍ່ເຂົາຍັງເອົາລັກອອກຂ້າມດ່ານໄດ້ເນາະ ຄືສະໄໝຕອນຂຸດຄົ້ນໄມ້ ກ່ອນຄຳສັ່ງເລກທີ 15 ລັດຖະບານໄດ້ເງິນມີແຕ່ ຂ້າພະເຈົ້າ ຈັນທະບູນ ສຸກອະລຸນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຂໍອະນຸຍາດປະກອບຄຳເຫັນໃນສອງຈຸດໃຫຍ່ເນາະ ຊຶ່ງໃນຄວາມເປັນຈິງແລ້ວມັນກໍເປັນເລື່ອງທີ່ຍາວ ບໍ່ວ່າຈະເປັນເລື່ອງບໍ່ແຮ່ ບໍ່ວ່າຈະເປັນເລື່ອງພະລັງງານ ທີ່ສະມາຊິກສະພາພວກເຮົາໄດ້ຕັ້ງຄຳຖາມຂຶ້ນ ແລະກະມີບັນຫາໂຕຈິງທີ່ພວກເຮົາກະເຫັນໄດ້ວ່າມັນເປັນບັນຫາທີ່ແທ້ຈິງ ແລະບໍ່ສາມາດເບິ່ງຂ້າມມັນໄດ້. ແຕ່ໃນບັນຫາດັ່ງກ່າວຫັ້ນ ມັນກະມີຫຼາຍປັດໄຈວ່າເປັນຫຍັງມັນຈຶ່ງເກີດມີບັນຫາ ແລະຄັນຊິເວົ້າແທ້ ມັນກະຕ້ອງໄດ້ສຳມະນາກັນຍາວເປັນມື້ ຫຼືສອງມື້ ຈຶ່ງຈະສາມາດທຳຄວາມເຂົ້າໃຈກັນໄດ້ໝົດທຸກປະເດັນ. ສະນັ້ນ ເລີ່ມຕົ້ນເລີຍ ຂ້າພະເຈົ້າຢາກສະເໜີທ່ານປະທານວ່າ ໃຫ້ບັນດາກຳມາທິການທີ່ກ່ຽວຂ້ອງຂອງສະພາເຮົານີ້ ເປັນໃຈກາງປະສານສົມທົບລະຫວ່າງສະມາຊິກສະພາທີ່ເພິ່ນມີຄວາມສົນໃຈໃນປະເດັນພະລັງງານບໍ່ແຮ່ເປັນຫຼັກ ແລະຕິດພັນກັບຂະແໜງອື່ນທີ່ປິ່ນອ້ອມຂອງພະລັງງານກັບບໍ່ແຮ່ນີ້ ສຳມະນາຮ່ວມກັບກະຊວງພະລັງງານ ແລະບໍ່ແຮ່ ແລະລັດຖະບານເລີຍ ເພື່ອຈະໄດ້ແລກປ່ຽນຂໍ້ມູນ. ບາງເທື່ອ ສສ ນີ້ກໍມີຫຼາຍຂໍ້ມູນທີ່ບັນດາຂະແໜງການອາດຈະບໍ່ຮູ້ກໍມີ ເພາະວ່າເພິ່ນຢູ່ທ້ອງຖິ່ນ ໂຕຈິງທີ່ຈະເຫັນບັນຫາໄດ້ຫຼາຍກວ່າເບື້ອງກະຊວງ ຫຼືວ່າເບື້ອງສູນກາງເນາະ. ສະນັ້ນຢາກສະເໜີທຳອິດເລີຍແມ່ນຈຸດນີ້. ສະນັ້ນຂ້າພະເຈົ້າຂໍອະນຸຍາດກ່າວເຂົ້າປະເດັນທຳອິດທີ່ຂ້າພະເຈົ້າຈະຂໍອະນຸຍາດປະກອບຄຳເຫັນ. ອັນທີໜຶ່ງ ຕິດພັນກ່ຽວກັບການເກັບລາຍຮັບງົບປະມານເຂົ້າໃນປີ 2025 ທີ່ເພິ່ນຕັ້ງເປົ້າໄວ້ຈະໃຫ້ໄດ້ປະມານ 18% ປາຍຂອງ GDP ຊຶ່ງວ່າໃນໄລຍະ 2-3 ປີທີ່ຜ່ານມານີ້ ກໍເຫັນໄດ້ວ່າກະຊວງການເງິນແມ່ນມີທ່າກ້າວໃນການຈັດເກັບລາຍຮັບ, ກໍຖືບັນດາສະມາຊິກສະພາເຂົ້າໃຈດີວ່າລາຍຮັບຂອງພວກເຮົາແມ່ນເກີນແຜນ. ສະນັ້ນແລ້ວ ອັນນີ້ແມ່ນສະແດງເຖິງດ່ານຕັ້ງໜ້າຂອງການເກັບລາຍຮັບ. ແຕ່ໃນຂະນະດຽວກັນ ຂ້າພະເຈົ້າຢາກໃຫ້ເບິ່ງຂໍ້ມູນເລິກຕື່ມ. ອັນທີໜຶ່ງ ກໍບໍ່ຮູ້ວ່າຂໍ້ມູນຂອງອົງການຈັດຕັ້ງສາກົນນີ້ ເຂົາໄດ້ຕົວເລກຜິດມາບໍ່ ຫຼືແນວໃດ. ຂໍ້ມູນຈາກອົງການເພື່ອການຮ່ວມມື ແລະ ການພັດທະນາເສດຖະກິດໃນຂົງເຂດອາຊີປາຊີຟິກ ຫຼືວ່າ OECD ນີ້ ລາວເຮົານີ້ເກັບພາສີອາກອນໄດ້ມີແຕ່ 9.7%. ອັນນີ້ແມ່ນຂໍ້ມູນສະຖິຕິໃນປີ 2021 ເນາະ, ບໍ່ແມ່ນ 2023 24 ແຕ່ກະຄືຊິບໍ່ຕ່າງກັນຫຼາຍ. ຂ້າພະເຈົ້າມາສັງເກດເບິ່ງ ແລະກະໄປເກັບກຳຂໍ້ມູນມາຈຳນວນໜຶ່ງ, ປາກົດວ່າລາຍຮັບນີ້ເຂົາເຈົ້າຈະແບ່ງອອກມາເປັນສອງຢ່າງ, ກະຄື tax revenue ຫຼືວ່າລາຍໄດ້ຈາກການເກັບພາສີອາກອນ. ອັນທີສອງ ມັນຈະເປັນລາຍໄດ້ຂອງລັດຖະບານຈາກ non tax revenue ຫຼືວ່າລາຍຮັບທີ່ບໍ່ແມ່ນຈາກພາສີອາກອນ, ບໍ່ວ່າຈະເປັນຄ່າພາກຫຼວງ, ຄ່າສຳປະທານ, ປັນຜົນທີ່ວ່າລັດໄປລົງທຶນຫຍັງຕ່າງໆ, ຊຶ່ງມັນແຍກເປັນສອງກຸ່ມ. ແຕ່ໃນຂ້າພະເຈົ້າເຂົ້າໃຈ ແລະ ໄດ້ສອບຖາມກັບເບື້ອງຂະແໜງການທີ່ກ່ຽວຂ້ອງນີ້ ປາກົດວ່າຕົວເລກທີ່ເອົາມາສະເໜີນີ້ 18% ຕັ້ງເປົ້າໄວ້ນີ້ ແມ່ນລວມໝົດທຸກຢ່າງເນາະ. ຄັນລວມໝົດທຸກຢ່າງ ສະແດງວ່າຄ່າຊັບພະຍາກອນກໍຢູ່ຫັ້ນ. ຊຶ່ງວ່າຫຼາຍປະເທດເຂົາເຈົ້າຈະແຍກອອກຈາກກັນ ເພາະວ່າແຕ່ລະປະເທດມັນບໍ່ຄືກັນ. ບາງປະເທດນີ້ບໍ່ມີຊັບພະຍາກອນໃຫ້ຂຸດເລີຍເນາະ, ຄືສິງກະໂປບໍ່ມີຊັບພະຍາກອນໃຫ້ຂຸດເລີຍ. ບາງປະເທດນີ້ກໍເປັນຊັບພະຍາກອນເປັນຫຼັກ. ສະນັ້ນແຫຼະ ເຂົາເຈົ້າເພື່ອໃຫ້ມັນສາມາດສົມທຽບກັນໄດ້ລະຫວ່າງປະເທດກັບປະເທດ ວ່າໃຜເກັບໄດ້ຫຼາຍໄດ້ໜ້ອຍ, ເຂົາເຈົ້າຈະແຍກກັນເນາະ ສອງບ່ວງນີ້. ສະນັ້ນ ຄັນເປັນໄປໄດ້ແຫຼະ ຢາກໃຫ້ຂະແໜງການທີ່ກ່ຽວຂ້ອງນີ້ລອງແຍກອອກມາສອງອັນນີ້, ຕົວໃດແມ່ນ tax base ເນາະ ຫຼືວ່າພື້ນຖານຈາກການເກັບພາສີອາກອນ, ອັນໃດແມ່ນກາຄ່າຊັບພະຍາກອນ ຫຼືວ່າເງິນຕົວເອງມີດອກເບ້ຍຢູ່ໃນທະນາຄານ ບໍ່ມີຫຍັງຕ່າງໆ ແຍກອອກມາເປັນກຸ່ມໜຶ່ງຕ່າງຫາກ ແລະ ລວມທັງໝົດຈະເປັນລາຍຮັບຂອງລັດຖະບານເນາະ. ສະນັ້ນແຫຼະ ເຮົາຈະສົມທຽບໄດ້ເຫັນຕື່ມອີກວ່າເຮົານີ້ເກັບໄດ້ຫຼາຍປານໃດແທ້ໆ. ຕາມຂໍ້ມູນສະຖິຕິປີ 2021 ນີ້ ປະເທດອ້ອມຂ້າງເຮົານີ້ ຫວຽດນາມກັບກຳປູເຈຍນີ້ເກັບໄດ້ 18% ເນາະ, ສູງສຸດໃນອາຊີປາຊີຟິກຂອງເຮົານີ້ເຖິງ 37% ເນາະ. ສະນັ້ນແຫຼະ ອັນນີ້ຂອງ GDP. ສະນັ້ນ ອັນນີ້ແມ່ນຕົວເລກໜຶ່ງ ຢາກເພື່ອເປັນ ອາດຈະເປັນຂໍ້ມູນອັນໜຶ່ງໃຫ້ກັບຂະແໜງການທີ່ກ່ຽວຂ້ອງໄດ້ຄົ້ນຄວ້າເບິ່ງຕື່ມ. ແລະ ອັນທີສອງ ຂ້າພະເຈົ້າຂໍເອົາໄປສັ້ນໆ ກໍຄືການເກັບລາຍຮັບ. ເຮົາສັງເກດເຫັນວ່າຈາກການລາຍງານຫວ່າງໜຶ່ງນີ້ວ່າ ການເກັບພາສີທີ່ດິນ ເຮົາໄດ້ບໍ່ຮອດ 200 ຕື້. ທຸກໆປະເທດນີ້ຖືວ່າການເກັບພາສີທີ່ດິນນີ້ເປັນລາຍຮັບຫຼັກຂອງປະເທດ, ລາຍຮັບພື້ນຖານເລີຍແຫຼະເນາະ. ເຫດຜົນກະຂອງຂະແໜງການກະມີ, ກະອັນທີໜຶ່ງກະຄືລະບົບ database ຂອງເຮົາບໍ່ທັນທົ່ວເຖິງທົ່ວປະເທດ, ບໍ່ຮູ້ວ່າເກັບໄດ້ແດ່ ເກັບບໍ່ໄດ້ແດ່. ປັດຈຸບັນກໍປາກົດວ່າມອບໃຫ້ບ້ານເກັບຄືນແຫຼະ. ສະນັ້ນ ອັນນີ້ເຮົາຈະບໍ່ສາມາດເກັບພາສີທີ່ດິນໄດ້ເຕັມເມັດເຕັມໜ່ວຍ. ບົດຮຽນຂອງ ສສ ຫວຽດນາມ ເຂົາເຈົ້າເຮັດແນວໃດຕໍ່ກັບບັນຫາດັ່ງກ່າວ? ເຂົາເຈົ້າບໍ່ເອົາເລີຍສູນກາງນີ້ ບໍ່ເອົາເລີຍພາສີທີ່ດິນ. ເຂົາມອບໃຫ້ແຂວງ 100%. ແຂວງແບ່ງກັນກັບເມືອງ, ເມືອງແບ່ງກັນກັບບ້ານ, ເອົາໄປໃຊ້ພາຍໃນທ້ອງຖິ່ນ, ແຕ່ບົນກອບຂອງວ່າຕ້ອງສ້າງພື້ນຖານໂຄງລ່າງ, ເອົາໄປແປງທາງ, ເອົາໄປເຮັດທາງຊອຍ, ທາງຫຍັງຕ່າງໆ ພາຍໃນແຂວງ, ໃນເມືອງ, ໃນບ້ານ. ຖືວ່າການເກັບພາສີທີ່ດິນຂອງເບື້ອງຫວຽດນາມນີ້ໄດ້ສູງແຮງເນາະ, ໄດ້ສູງແຮງ. ຢາກໃຫ້ເຮົາໄປຖອດຖອນບົດຮຽນກັບເຂົາເຈົ້າຕື່ມວ່າເຂົາເຈົ້າ ມັນຈະດີກວ່າບໍ່? ແທນທີ່ເຮົາຊິເອົາເງິນແຄ່ 200 ຕື້ນີ້ ເອົາມາເຮັດຫຍັງ? ລັດຖະບານເນາະ, 200 ຕື້ມັນໜ້ອຍດຽວຫັ້ນນະ. ຄັນມອບໃຫ້ແຂວງເລີຍ ໜ້າຈະໄດ້ຫຼາຍກວ່ານີ້. ບາດນີ້ຕິດພັນກັບການເກັບລາຍຮັບຈາກແຮ່ທາດທີ່ຫຼາຍໆທ່ານສະມາຊິກສະພາໄດ້ຕັ້ງປະເດັນ, ຕັ້ງຄຳຖາມ, ຕັ້ງຂໍ້ສົງໄສຫຍັງກໍແລ້ວແຕ່ ວ່າເປັນຫຍັງເຮົານີ້ມີເປັນຮ້ອຍບໍ່ ແຕ່ວ່າເກັບລາຍຮັບຈາກຂະແໜງການນີ້ຄືໄດ້ໜ້ອຍແທ້. ຂ້າພະເຈົ້າຄິດວ່າທຸກທ່ານໃນທີ່ປະຊຸມໂຕນີ້ເຂົ້າໃຈບັນຫາພື້ນຖານຂອງມັນ. ຮ້ອຍບໍ່ ພັນບໍ່ນີ້ ລ້ວນແລ້ວແຕ່ຢູ່ດົງຢູ່ປ່າ, ຫ່າງໄກຊຸມຊົນສອກຫຼີກ, ມີແຕ່ເຂົາຢູ່ຜູ້ດຽວໂຄໂລ. ສູງສຸດເຮົາກໍມີພະນັກງານເມືອງ ຫຼືຂອງແຂວງຈຳນວນໜຶ່ງ, ຄັນໂຄງການໃຫຍ່ແດ່ກໍມີພະນັກງານຂອງກະຊວງໄປປະຈຳ. ແຕ່ເອົາພະນັກງານຄົນໜຶ່ງ ສອງຄົນ ສາມຄົນໄປປະຈຳຢູ່ເໝືອງໃຫຍ່ໆ ບໍ່ໃຫຍ່ໆ ມັນຈະບໍ່ໄດ້ຊ່ວຍຫຍັງເປັນເຄື່ອງມືໃຫ້ເຮົາຫຼາຍປານໃດໃນການຕິດຕາມກວດກາ. ສົມທຽບວ່າບໍ່ຄຳ, ຄຳນີ້ກິໂລໜຶ່ງບໍ່ທໍ່ສ່ຳຝ່າມື, ແຕ່ມູນຄ່າ 85,000 ໂດລາ. ໄມ້ທ່ອນບັກໃຫຍ່ເຂົາຍັງເອົາລັກອອກຂ້າມດ່ານໄດ້ເນາະ. ຄືສະໄໝຕອນຂຸດຄົ້ນໄມ້ ກ່ອນຄຳສັ່ງເລກທີ 15 ລັດຖະບານໄດ້ເງິນມີແຕ່ 10 ລ້ານໂດລາຕໍ່ປີໃນການຂຸດຄົ້ນໄມ້. ເປັນຫຍັງລັດຖະບານຈຶ່ງສັ່ງໂຈະ? ຍ້ອນບໍ່ຄຸ້ມຄ່າ, ມັນເສຍຫາຍຫຼາຍກວ່າໄດ້. ສະນັ້ນ ລັກສະນະບໍ່ແຮ່ກໍເປັນລັກສະນະດຽວກັນ. ເຖິງແມ່ນວ່າຂະແໜງການຈະພະຍາຍາມສ່ຳໃດໃນການຕິດຕາມ, ມັນກໍບໍ່ສາມາດເຮັດໄດ້ ເພາະວ່າພື້ນຖານອັນທີໜຶ່ງ ຄວາມຮູ້ຄວາມສາມາດຂອງເຮົາ, ຂັ້ນຕອນລະບຽບການໃນການຄຸ້ມຄອງຂອງເຮົາຍັງບໍ່ຈອດກັນ. ເວົ້າແຕ່ຄຸ້ມຄອງນ້ຳໜັກລົດຊື່ໆ ກໍຍັງບໍ່ໄດ້. ຢູ່ສະໜາມໃຫຍ່ໆ ບໍ່ໃຫຍ່ໆນີ້ ມີໝົດເນາະ, ມີຊັບສິນ, ມີໂຍທາ, ມີພະລັງງານ, ມີບາງບ່ອນມີຮອດກະຊວງຊັບ, ຂະແໜງຊັບໄປຢູ່ນຳ, ເຝົ້າຢູ່ຫັ້ນ. ແຕ່ຖາມວ່າໃນຕົວຈິງມັນແມ່ນບໍ່ ໂຕເລກທີ່ບໍລິສັດລາຍງານມາ ແລະ ເຮົາເກັບລາຍຮັບຫັ້ນ ກັບຄວາມເປັນຈິງທີ່ແຫ່ອອກໄປ? ຢາກໃຫ້ວຽກບ້ານ ຫຼືວ່າລອງຄິດໄລ່ເລ່ນໆເນາະ. ບັນດາທ່ານ ສສ ບ່ອນໃດທີ່ມີບໍ່ແຮ່ ຈະເຫັນວ່າລົດແຮ່ນີ້ຈະຂົນໃສ່ລົດ 22 ລໍ້. ລົດ 22 ລໍ້ ມາດຕະຖານຂອງກະຊວງໂຍທາທິການ ກຳນົດໃຫ້ໂດຍສະເລ່ຍບໍ່ໃຫ້ເກີນ 43 ໂຕນປາຍ ທັງນ້ຳໜັກລົດ ແລະ ນ້ຳໜັກແຮ່. ນ້ຳໜັກລົດນີ້ມີລະປະມານ 20 21 ສະແດງວ່າເຫຼືອນ້ຳໜັກແຮ່ມີແຕ່ 22 ໂຕນ. ຢາກຮູ້ວ່າແຮ່ໃນລົດຫັ້ນມີນ້ຳໜັກເທົ່າໃດ ບໍ່ຈຳເປັນຕ້ອງເຂົ້າຕາຊັ່ງ, ຊິງກໍກຳນົດໄດ້. ທຸກຢ່າງມີມວນສານຈຳເພາະ. ອະນຸຍາດໃຫ້ຕໍ່ບໍ່ ທ່ານປະທານ? ເຈົ້າ ກະບະລົດເນາະ ມີປະມານໜ້ອຍສຸດ 17 ແມັດກ້ອນ, ສູງສຸດປະມານ 25 ແມັດກ້ອນ. ມວນສານຈຳເພາະຂອງແຮ່ເຫຼັກຢູ່ລະຫວ່າງ 3000 ຫາ 4600 ຂຶ້ນກັບວ່າແຮ່ບົດບໍ່ ແຮ່ບໍ່ບົດ, ຄວາມເຂັ້ມຂຸ້ນຫຼາຍໜ້ອຍ. ພວກທ່ານລອງຄູນເອົາເອງວ່າມັນຈັກໂຕນເນາະ, ຂ້າພະເຈົ້າບໍ່ຄູນໃຫ້ເບິ່ງເນາະ. ສະນັ້ນ ວິທີການໃນການແກ້ໄຂບັນຫາດັ່ງກ່າວ ຂ້າພະເຈົ້າຢາກສະເໜີວ່າ ອັນທີໜຶ່ງ ລັດຖະບານອອກນະໂຍບາຍເລີຍ ໃນອີກ 2 ປີຂ້າງໜ້າ ສົມມຸດຊິຢຸດບໍ່ໃຫ້ສົ່ງອອກແຮ່ດິບ ໂດຍສະເພາະແຮ່ເຫຼັກ, ຫີນກາວບໍ ແມ່ນຫຍັງຕ່າງໆ. ໃນໄລຍະທີ່ເຮົາ 2 ປີຫັ້ນ ໃຫ້ມີການເລີ່ມສ້າງໂຮງງານ. ນັກລົງທຶນເຂົາອອກມາເອງ, ຄັນເຮົາມີນະໂຍບາຍທີ່ຊັດເຈນ ເຂົາມາຕັ້ງໂຮງງານເອງເຂົາ, ເຮົາບໍ່ຕ້ອງຈຳເປັນຕ້ອງໄປດຶງດູດກໍໄດ້. ອັນນີ້ເຂົາບໍ່ມາຍ້ອນວ່າເຮົາບໍ່ມີນະໂຍບາຍທີ່ຊັດເຈນວ່າຊິໃຫ້ເຂົາເຮັດແນວໃດ ຄັນສົມມຸດວ່າອະນຸຍາດໃຫ້ສົ່ງອອກແຮ່ດິບຄືເກົ່າ, ເພາະທຸກຄົນຢາກສົ່ງອອກແຮ່ດິບໝົດເນາະ, ເພາະວ່າມັນມີສ່ວນຕ່າງ ມີຫຍັງລັກລອບ ມີຫຍັງຕ່າງໆກັນໄດ້ຫຼາຍ, ອັນນີ້ເວົ້າຄວາມຊື່. ສະນັ້ນແຫຼະ ຄັນເຮົາເຮັດຫັນມາປະຕິຮູບ ແປຮູບພາຍໃນ, ອັນທີໜຶ່ງ ເຮົາສ້າງມູນຄ່າເພີ່ມ, ອັນທີສອງ ເຮົາຫຼຸດຜ່ອນການໃຊ້ຈ່າຍເງິນຕາ, ເຮົານຳເຂົ້າເຫຼັກນີ້ປະມານ 2 ລ້ານໂຕນຕໍ່ປີ, ໂຕນໜຶ່ງປະມານ 500 ໂດລາ, ກໍຄູນເອົາກໍປະມານ 1 ຕື້ໂດລາທີ່ເຮົາຈ່າຍເງິນອອກໄປສົດໆເນາະ ສຳລັບເຫຼັກ. ຄັນເຮົາເຮັດໄດ້ເອງ ເງິນຕື້ໜຶ່ງເຮົາບໍ່ເສຍເນາະ, ມັນກໍຈະເປັນການຊ່ວຍແກ້ໄຂການຂາດແຄນເງິນຕາຂອງປະເທດ. ນອກຈາກນັ້ນ ເຮົາກໍຈະບໍ່ກັງວົນອີກວ່າເຂົາຊິໃສ່ນ້ຳໜັກເກີນ, ເພາະວ່າເຮົາສາມາດກວດຢູ່ທີ່ໂຮງງານໄດ້ວ່າເຈົ້າໃສ່ນ້ຳໜັກມາເກີນບໍ່. ບໍ່ຄືປັດຈຸບັນນີ້ ຫຼາຍທ່ານວ່າ ອ້າວ ເຂົາໄປຂຽນກັນຢູ່ຊາຍແດນພຸ້ນ, ຂ້າມຊາຍແດນໄປປຶບ ເຂົາເອົາແບ່ງເປັນສອງລົດ ຂົນຕໍ່ຈາກລົດໜຶ່ງເປັນສອງລົດ. ສະນັ້ນ ບັນຫາດັ່ງກ່າວທີ່ຫຼາຍຄົນ ຫຼືວ່າສັງຄົມຕັ້ງຄຳຖາມໃຫ້ພວກເຮົານີ້ ມັນກໍຈະຕົກໄປນຳ ແລ້ວລັດຖະບານກໍຈະເກັບລາຍຮັບໄດ້ເພີ່ມ ທຽບກັບປະລິມານແຮ່ທີ່ຂຸດອອກຈາກບໍ່ຕົວຈິງ ກໍຈະໄດ້ຕາມສັດສ່ວນ. ສະນັ້ນແຫຼະ ບັນຫາດັ່ງກ່າວນີ້ຮຽກຮ້ອງໃຫ້ມີການປະສານສົມທົບກັນ ລະຫວ່າງຂະແໜງການທີ່ກ່ຽວຂ້ອງ ໂດຍສະເພາະການຄິດໄລ່. ປັດຈຸບັນນີ້ສອງຂະແໜງການ ກໍຄືກະຊວງພະລັງງານ ແລະ ກະຊວງການເງິນ ກໍປະສານກັນຢູ່, ແຕ່ກະຊວງພະລັງງານນີ້ມີແຕ່ຄິດໄລ່ວ່າ ຢັ້ງຢືນໃຫ້ວ່າແຮ່ນີ້ມີຄວາມເຂັ້ມຂຸ້ນຫຼາຍປານໃດເນາະ. ສ່ວນວ່າການເກັບ ແລະ ແມ່ນກະຊວງການເງິນເປັນຜູ້ເກັບ. ເຂົາບອກວ່າລາຄາເທົ່າໃດ ຫຼືວ່າເພິ່ນໄປເອົາລາຄາເທົ່າໃດມາຄູນ ກໍຈະເກັບໄດ້ຕາມນັ້ນ. ຄືມີ ສສ ທ່ານໜຶ່ງເວົ້າວ່າ ບາງບໍລິສັດລາຍງານວ່າແຮ່ເຫຼັກ 30 ໂດລາຕໍ່ໂຕນ, ຊິ 30 ໂດລານີ້ ຢູ່ຕະຫຼາດໂລກມັນ 100 ໜຶ່ງ, ຄັນ 30 ກໍຂາດທຶນແຫຼະ, ຂຸດຊື່ໆກໍຍັງຂາດທຶນແຫຼະ, ບໍ່ທັນຟ້າວເອົາໄປຂາຍເທື່ອ. ສະນັ້ນ ອັນນີ້ແມ່ນຂໍ້ມູນໜຶ່ງທີ່ວ່າໃຫ້ພວກເຮົາຕ້ອງໄດ້ພິນິດພິຈາລະນາວ່າຈະເຮັດແນວໃດເນາະ. ອັນສຸດທ້າຍກໍຄືບັນຫາເລື່ອງພະລັງງານ. ຫຼາຍທ່ານຕັ້ງຄຳຖາມເລື່ອງການປະຕິຮູບລັດວິສາຫະກິດ. ຢາກໃຫ້ທຸກຄົນຄືຊິເຂົ້າໃຈວ່າວິສາຫະກິດໜຶ່ງໆ ມັນມີແຕ່ສອງຕົວເລກທີ່ຢັ້ງຢືນວ່າມີປະສິດທິພາບ ຫຼື ບໍ່ມີປະສິດທິພາບເນາະ. ອັນທີໜຶ່ງກໍຄື ເຈົ້າໃຊ້ຈ່າຍບໍລິຫານລາຍຮັບລົບລາຍຈ່າຍຫຍັງຕ່າງໆອອກມາ ມີກຳໄລບໍ່? ຄັນມີກຳໄລ ຖືວ່າມີປະສິດທິຜົນ. ແຕ່ໃນຫັ້ນ ອັນທີ່ຊ້ອນເງື່ອນໄວ້ຢູ່ໃນຫັ້ນ ສຳລັບລັດວິສາຫະກິດ ໂດຍສະເພາະລັດວິສາຫະກິດໄຟຟ້າລາວ ອັນທີໜຶ່ງ ລາຄາຂາຍພວກເຮົາ ໄຟຟ້າລາວບໍ່ໄດ້ເປັນ ແລະ ແມ່ນເບື້ອງລັດຖະບານເປັນຜູ້ກຳນົດໃຫ້. ບັດນີ້ເບື້ອງລາຍຈ່າຍ ຖາມວ່າການປະຕິຮູບໃນໄລຍະທີ່ຜ່ານມາໄດ້ຮັບໝາກຜົນຫຍັງແດ່? ຂ້າພະເຈົ້າຈະຂໍຍົກຕົວເລກແຄ່ສອງຕົວເລກໃຫ້ບັນດາທ່ານສະມາຊິກສະພາໄດ້ຟັງ. ສິ່ງທີ່ໄຟຟ້າລາວເອງສາມາດເຮັດໄດ້ມີຢູ່ກໍຄື ຫຼຸດຜ່ອນລາຍຈ່າຍ, ເຮັດໃຫ້ການບໍລິຫານຈັດການພາຍໃນອົງກອນມີຄວາມໂປ່ງໃສ, ເຮັດໃຫ້ການລົງທຶນຖືກກຸ່ມຖືກຈຸດ, ບໍ່ໃຫ້ມີການລົງທຶນແບບເສຍຜົນປະໂຫຍດ. ຂ້າພະເຈົ້າຍົກຕົວເລກວ່າ ຄ່າໃຊ້ຈ່າຍບໍລິຫານດຳເນີນການຂອງໄຟຟ້າລາວໃນປີ 2023 ສະຫຼຸບປີ 2023 ຫຼຸດລົງຈາກປີ 2019 ໃນເວລາ 3 ປີປາຍຫັ້ນ ທີ່ມີການປະຕິຮູບເຖິງ 45 ເປີເຊັນເນາະ, 45 ເປີເຊັນ ທຽບເທົ່າເງິນປະມານ 1,000 ຕື້ກີບຕໍ່ 1 ປີ. ອັນທີສອງ ຫຼຸດຜ່ອນພະລັງງານຕົກເຮ່ຍໃນລະບົບທີ່ມີຄົນລັກໄຟ ມີຫຍັງຕ່າງໆໄດ້ ຮອດປະມານ 3.5 3.6 ເປີເຊັນເນາະ, ປະຢັດເງິນໄດ້ປະມານ 700 ລ້ານ 700 ຕື້ ບໍ່ແມ່ນ 700 ລ້ານ 700 ຕື້ຕໍ່ປີ. ອັນນີ້ແມ່ນສິ່ງທີ່ໄຟຟ້າລາວສາມາດເຮັດໄດ້. ແຕ່ສິ່ງທີ່ອຳນວຍການໄຟຟ້າລາວເຮັດບໍ່ໄດ້ກໍຄື ກຳນົດລາຄາຂາຍ ວ່າຊິໃຫ້ຂາຍຫຼຸບທຶນ ຫຼື ໃຫ້ຂາຍລາຄາແພງເນາະ, ໃຫ້ຂາຍລາຄາມີກຳໄລ. ອັນຕິດມາກັບສະມາຊິກສະພາທ່ານໜຶ່ງຖາມວ່າ ເປັນຫຍັງຊື້ໜ້ອຍ ໃຊ້ໜ້ອຍລາຄາຖືກ ໃຊ້ຫຼາຍລາຄາແພງ? ຄຳຕອບຂ້າພະເຈົ້າຕອບໄປແລ້ວຫວ່າງໜຶ່ງ ກໍຄືວ່າ ເຮົາຂາຍຫຼາຍເທົ່າໃດ ແຮ່ງຫຼຸບທຶນຫຼາຍເທົ່ານັ້ນ ເພາະວ່າເຮົາຂາຍຕ່ຳກວ່າທຶນ. ຂ້າພະເຈົ້າຍົກຕົວຢ່າງ ປະເທດເພື່ອນບ້ານຂອງເຮົາ ປະເທດໄທ ລາຄາໄຟຂອງເຂົາໂດຍສະເລ່ຍ ໃຫ້ທ່ານເປີດອິນເຕີເນັດເບິ່ງໂລດເນາະ Google Search ເບິ່ງ ລາຄາໄຟປະເທດໄທ 4.2 ບາດ. ທ່ານຄູນເຂົ້າໄປ 4.2 ບາດ 650 ກໍໄດ້ 660 ກໍໄດ້ ອອກມາລາຄາເທົ່າໃດ? ປະເທດກຳປູເຈຍຢູ່ທີ່ 15 ເຊັນ ທ່ານຄູນເຂົ້າໄປ 22,000 ອອກມາເທົ່າໃດ? ລາຄາໄຟບ້ານເຮົາຂາຍສະເລ່ຍໝົດທຸກກຸ່ມລູກຄ້າ ບໍ່ວ່າຈະເປັນຄົວເຮືອນ ອຸດສາຫະກຳ ວິສາຫະກິດຫຍັງຕ່າງໆ ເຮົາເກັບລາຄາແຕກຕ່າງກັນ ແຕ່ໂດຍສະເລ່ຍເຮົາໄດ້ມີແຕ່ 6.4 ເຊັນຕໍ່ກິໂລວັດໂມງ ໃນຂະນະທີ່ຕົ້ນທຶນຂອງເຮົາຢູ່ທີ່ປະມານ 10 ເຊັນ. ສະນັ້ນແຫຼະ ທຸກໆກິໂລວັດໂມງທີ່ຂາຍຈະຫຼຸບທຶນໄປ 3.5 ເຊັນເນາະ. ອັນນີ້ແມ່ນບັນຫາໃຫຍ່. ບັນຫາດັ່ງກ່າວນີ້ໄດ້ເກີດເປັນຕ່ອງໂສ້ ກໍຄືບໍ່ມີໃຜຊິມາເຮັດໂຮງງານໄຟຟ້າຂາຍໃຫ້ໄຟຟ້າລາວອີກໃນອະນາຄົດ. ເຫດຜົນກໍຄືໄຟຟ້າລາວໝົດເຄຣດິດໄປແລ້ວເນາະ, ບໍ່ສາມາດຈ່າຍຄ່າໄຟໄດ້ເນາະ, ເພາະວ່າລາຍຮັບໜ້ອຍກວ່າລາຍຈ່າຍ, ບໍ່ສາມາດຈ່າຍເຂົາໄດ້ ກໍຕິດເຂົາ, ຕິດເຂົາກໍກາຍເປັນໜີ້ສະສົມເນາະ. ສະນັ້ນແຫຼະ ອັນນີ້ບັນຫາໃຫຍ່ ພວກເຮົາຕ້ອງໄດ້ມາຮີບແກ້ນຳກັນ. ອັນທີສອງ ຕິດພັນກັບເລື່ອງວ່າ ການສະໜອງໄຟໃຫ້ Crypto Mining. ຢາກໃຫ້ທ່ານສະມາຊິກສະພາເຂົ້າໃຈວ່າ Crypto Mining ນີ້ຖືກນຳສະເໜີໃຫ້ມີການເຮັດຢູ່ເມືອງລາວໃນປີ 2021. ໃນເວລານັ້ນ ໄຟຢູ່ລະບົບຂອງໄຟຟ້າລາວນີ້ເຫຼືອປະມານ 4,600 ລ້ານກິໂລວັດໂມງຕໍ່ປີ ໄດ້ປ່ອຍນ້ຳຖິ້ມ ບໍ່ໄດ້ເອົາໄປໃສ. ສະນັ້ນກໍເລີຍວ່າ ເຮັດຈັ່ງໃດຊິດຶງທຸລະກິດໃດທີ່ໄວກວ່າໝູ່ໃນການກິນໄຟ ໃຊ້ໄຟມາໄວທີ່ສຸດ ກໍຄືຄຣິບໂຕ ສ້າງບໍ່ຮອດ 6 ເດືອນ 3 ເດືອນ ຖືວ່າໄດ້ໃຊ້ໄຟເລີຍ ກໍດຶງເຂົ້າມາ. ໃນກອບເງື່ອນໄຂທີ່ລັດຖະບານຕັ້ງໄວ້ ກໍຄືໃຫ້ເຮັດແຄ່ 3 ປີເນາະ, ໝົດ 3 ປີແລ້ວຕ້ອງເຊົາ. ອັນນັ້ນແມ່ນຫຼັກການມັນ. ແລະ ຄຣິບໂຕນີ້ລົງທຶນໄປແລ້ວ 3 ປີນີ້ ເຄື່ອງນີ້ບໍ່ສາມາດໃຊ້ໄດ້ແລ້ວ. ໝາຍຄວາມວ່າ efficiency ມັນຕົກ ແລ້ວກໍຕົກລຸ້ນ ແມ່ນຫຍັງຕ່າງໆ ກິນໄຟຫຼາຍ ແຕ່ຂຸດໄດ້ໜ້ອຍ ຖືວ່າບໍ່ຄຸ້ມຄ່າ. ກໍພໍດີປະຈວບເໝາະກັບວ່ານະໂຍບາຍຂອງລັດຖະບານໃຫ້ອະນຸຍາດແຄ່ 3 ປີເນາະ. ອັນນີ້ແມ່ນຢາກຂໍອະນຸຍາດຊີ້ແຈງແນວນັ້ນ. ສ່ວນການອະນຸຍາດໃຫ້ບັນດາໂຮງຈັກໂຮງງານ ນິຄົມອຸດສາຫະກຳເຮັດໂຮງງານໄຟຟ້າເອງໄດ້ບໍ່? ຂ້າພະເຈົ້າ ຄິດວ່າຄວນໄປທົບທວນຄືນກົດໝາຍໄຟຟ້າ ວ່າເປັນຫຍັງກົດໝາຍໄຟຟ້າຈຶ່ງຂຽນແນວນັ້ນ. ການທີ່ໃຫ້ເຂົາເຈົ້າເຮັດເອງ, ຕົວຢ່າງເຂົາເຮັດໂຮງງານເຮັດໂຊລາເອງ 100 ເມກາວັດ, ແຕ່ຖາມວ່າໂຊລານີ້ຜະລິດໄດ້ແຕ່ໂດຍສະເລ່ຍແຕ່ຊ່ວງກາງເວັນ 5-6 ຊົ່ວໂມງ, ເວລານອກຈາກນັ້ນເດ ສະແດງວ່າໄຟຟ້າລາວຕ້ອງໄດ້ສະໜອງໄຟໃຫ້ເຂົາເຈົ້າ. ສະຫຼຸບວ່າໄຟຟ້າລາວກໍຕ້ອງໄດ້ລົງທຶນເພີ່ມໄວ້ອີກ 100 ເມກາວັດ ເພື່ອສະໜອງໄຟໃຫ້ເຂົາໃນເວລາເຂົາບໍ່ມີໂຊລາ. ຫຼືເຂົາໃຫ້ເຮັດໂຮງງານໄຟຟ້າຄວາມຮ້ອນ, ສົມມຸດວ່າໂຮງຈັກໄຟຟ້າຄວາມຮ້ອນເຂົາສ້ອມແປງ, ເຂົາຢຸດຈັກ, ເຂົາກໍຕ້ອງເອົາໄຟຈາກໄຟຟ້າລາວນີ້ໄປ. ສະຫຼຸບວ່າໄຟຟ້າລາວກໍຕ້ອງໄດ້ສ້າງ capacity ສຳຮອງ, ຈັກສຳຮອງໄວ້ສຳລັບເຂົາ ເພື່ອສະໜອງໃຫ້ເຂົາຍາມເຂົາຜະລິດບໍ່ໄດ້. ສະນັ້ນມັນຈະກາຍເປັນຕົ້ນທຶນຂອງໄຟຟ້າລາວອີກ. ສະນັ້ນບໍ່ພໍເທົ່າໃດປະເທດໃນໂລກທີ່ມີນະໂຍບາຍວ່າໃຫ້ສາມາດເຮັດໂຮງງານເອງໄດ້. ຄືປະເທດໄທມີນະໂຍບາຍໃຫ້ເຮັດໂຮງງານໄຟຟ້າຄວາມຮ້ອນດ້ວຍແກັສໄດ້, ແຕ່ຕ້ອງແມ່ນຂະໜາດໃຫຍ່ກວ່າໂຕເອງຊົມໃຊ້. ອັນທີສອງ ໄຟຟ້າໄທນີ້ເຂົາເກັບຄ່າ capacity charge ໝາຍຄວາມວ່າໂຮງງານເຈົ້າໃຊ້ 100 ເມັກ, ຂ້ອຍເກັບນຳເຈົ້າທຸກເດືອນ, ເຈົ້າບໍ່ໃຊ້ໄຟຂ້ອຍກໍຢ່າ, ຂ້ອຍເກັບເປັນກິໂລວັດ ບໍ່ແມ່ນກິໂລວັດໂມງ. ສະນັ້ນລະບົບຂອງເຂົາເຈົ້າມັນຈະຕ່າງຈາກລະບົບຂອງພວກເຮົາ. ແລະຖາມວ່າເຮົາສາມາດເຮັດຄືເຂົາໄດ້ບໍ່? ຂ້າພະເຈົ້າຕອບວ່າເຮັດໄດ້, ແຕ່ຕ້ອງກັອບປີ້ມາຈົນໝົດ, ຢ່າສູ່ກັອບປີ້ເອົາບາງສ່ວນ, ຕ້ອງເອົາມາທັງໝົດລະບົບຂອງເຂົາວ່າເຂົາເຮັດຫຍັງແດ່ ແລະເຮົາສາມາດອະນຸຍາດໄດ້. ສະນັ້ນໃນເວລານີ້ຖືວ່າເປັນໄລຍະທີ່ເວລາທີ່ລັດຖະບານກຳລັງສຶກສາວ່າຊິໃຫ້ເຮັດຫຼືບໍ່ໃຫ້ເຮັດ. ເຈົ້າ, ໂດຍລວມໃຊ້ເວລາດົນແຫຼະ, ກໍຂໍອະນຸຍາດມີຄຳເຫັນຄ່າວໆແຕ່ສ່ຳນັ້ນ. ຂໍຂອບໃຈທ່ານປະທານຫຼາຍໆ.